ສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ທົບທວນຄືນການຈັດຕັ້ງປະຕິບັດແຜນງານ 2021 ຫາ 2025 ແລະ ວາງທິດທາງແຜນການພັດທະນາວຽກງານແມ່ຍິງ. ກອງປະຊຸມໃຫຍ່ສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານ ຄັ້ງທີ 3 ດຳເນີນໂດຍການເປັນປະທານຂອງທ່ານນາງ ເກສອນ ສຸລະວົງ ຄະນະບໍລິຫານງານສູນກາງສະຫະພັນແມ່ຍິງ, ປະທານສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານ. ໂດຍການເຂົ້າຮ່ວມຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຄະນະນຳຕາງໜ້າອົງການຈັດຕັ້ງມະຫາຊົນ, ແຂກຖືກເຊີນ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ ເພື່ອຮັບຟັງບົດລາຍງານການເມືອງທັງສອງພາກ, ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງ 5 ປີ ແລະ ແຜນພັດທະນາແມ່ຍິງ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ, ເປັນຕົ້ນກໍແມ່ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກ ແລະ ພະນັກງານເພດຍິງກະຊວງເຕັກໂນໂລຊີ ແລະ ການສື່ສານ ໃຫ້ມີຄຸນສົມບັດສິນທຳປະຕິວັດ, ຮັກສາໄດ້ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ປຸກລະດົມຊຸກຍູ້ເອື້ອຍນ້ອງແມ່ຍິງໃຫ້ເຂົ້າເບິ່ງຂໍ້ມູນຂ່າວສານຜ່ານສື່ອອນລາຍ ເພື່ອໃຫ້ເອື້ອຍນ້ອງແມ່ຍິງໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ມີຄວາມເອກະພາບສູງຕໍ່ການປະຕິບັດລະບຽບກົດໝາຍ, ລັດຖະທຳມະນູນ, ແນວທາງນະໂຍບາຍຂອງພັກ, ຂອງລັດ, ຊຸກຍູ້ ແລະ ສົ່ງເສີມເອື້ອຍນ້ອງແມ່ຍິງໄດ້ຍົກລະດັບທິດສະດີ ແລະ ວິຊາສະເພາະຢູ່ພາຍໃນ ແລະ ຕ່າງປະເທດ, ເຮັດໃຫ້ພະນັກງານເພດຍິງໄດ້ບັນຈຸຊັບຊ້ອນເຂົ້າໃນຕຳແໜ່ງງານນຳພາຄຸ້ມຄອງໃນແຕ່ລະຂັ້ນ, ລື່ນຄາດໝາຍ, ສະແດງອອກຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ຂອງສູນກາງສະຫະພັນແມ່ຍິງລາວ, ໄດ້ຮັບໃບຍ້ອງຍໍ ແລະ ໄດ້ຮັບນາມມະຍົດທຸງໄຊແມ່ຍິງ 3 ດີ ສອງສະໄໝ. ຜູ້ແທນກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານຊຸດໃໝ່ ຈຳນວນເຈັດທ່ານ. ຜົນຂອງກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາທ່ານນາງ ເກສອນ ສຸລິຍະວົງ ເປັນປະທານສະຫະພັນແມ່ຍິງກະຊວງອີກໜຶ່ງສະໄໝ, ທ່ານນາງ ຍອດໄຊ ທົງເດດ ເປັນຮອງປະທານ ທັງເປັນປະທານກວດກາ, ພ້ອມນັ້ນກໍໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9.